ໄປເປັນທຳມະດາເນາະ. ແລະທີ່ລາວເວົ້າວ່າ ຢູທູບຊ່ອງນັ້ນອອກມາເວົ້າໃຫ້ແຕ່ໝູ່ ຄືບໍ່ເບິ່ງງ່ອນຕົວເອງ ລູບງ່ອນຕົວເອງ ນອນໃນໝອນຕົວເອງຈັ່ງຊີ້ນະ ຄືມາເວົ້າຈັ່ງຊີ້. ຄືບໍ່ງົມເບິ່ງແດ່ ງ່ອນເຈົ້າຂອງ ທີ່ເຈົ້າຂອງໄປງານນັ້ນງານນີ້ ຮ້ອງເພງສະໄໝຈັ່ງຊີ້ ເຂົາເຮັດໄດ້ ທຸກຄຳຈະຕອບເນາະ ທຸກຄຳຈະຕອບແບບຄວາມເປັນຈິງ ແລະ ບໍ່ຂີ້ຕົວະພີ່ນ້ອງ ທີ່ລາວເວົ້າວ່າບໍ່ງົມເບິ່ງເຈົ້າຂອງ ກໍໄປງານບຸນງານຫຍັງ ຄືທີ່ລາວໄປເນີ້ຍ ມັນເປັນການໄປຊ່ວຍເຫຼືອກັນ ແລະ ເປັນວຽກເປັນງານ ເປັນວຽກເປັນງານ ເພາະວ່າລາວກໍເປັນຜູ້ໃຫຍ່ແລ້ວຜູ້ໜຶ່ງ ລາວກໍອອກມາສ້າງຄອບຄົວເປັນຂອງຕົວເອງແລ້ວ ລາວກໍໄປ ລາວອອກໄປເຕັ້ນໄປຟ້ອນນຳເປັນທຳມະດາ ເປັນງານບຸນງານດອງງານຫຍັງຈັ່ງຊີ້ເນາະ. ມັນເປັນບ້ານດຽວກັນ ໄປຊ່ອຍກັນ ແມ່ນ ໄປຊ່ອຍກັນ ຄືບ່າວໄຊນີ້ເຮັດວຽກຊະ ເຮັດວຽກ ແລ້ວຂ້ອຍກໍໄປຊ່ອຍ ທຸກຄຳມັນມັກຮ້ອງເພງຢູ່ແລ້ວ ແມ່ນ ຫຼືມັກກິນເຫຼົ້າກິນເບຍຢູ່ແລ້ວ ກໍເລີຍຖືໂອກາດນີ້ໄປຊ່ອຍ ຢ່າງເຊັ່ນ ແມ່ນ ໂອ້ຍ ທຸກຄຳ ກາບສະບາຍດີ ສະຫວັດດີ ເອັຟຊີ ທຸກທ່ານທຸກຄົນຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຕູ້ຄຳປັນສຸກ ເນາະ ພີ່ນ້ອງເນາະ ກະເຈີຊ່ອງຕູ້ຄຳປັນສຸກ ມື້ນີ້ມາສອງຄົນກັບອ້າຍ ພີ່ນ້ອງເນາະ ຫຼືວ່ານ້ອງເນາະ ນ້ອງເອື້ອຍໄລ ພີ່ນ້ອງເນາະ ສາວໄລພາເລາະເນາະ ຊື່ເພຈ ແມ່ນ ຊ່ອງສາວໄລພາເລາະ ກໍຄືກະເອື້ອຍນີ້ແຫຼະ ເອື້ອຍຕູ້ຄຳນີ້ແຫຼະເນາະ ແມ່ນ ແຕ່ວ່າປະເດັນນີ້ ພີ່ນ້ອງເອີຍເນາະ ມາເຈີມາພໍ້ຕູ້ຄຳມື້ນີ້ກະບໍ່ມີຫຍັງຫຼາຍ ພີ່ນ້ອງ ບໍ່ມີຫຍັງຫຼາຍເນາະ ກະມັນຜ່ານມາປະມານວັນສອງວັນແລ້ວເນາະ ປະມານນີ້ ແມ່ນ ປະມານນີ້ແຫຼະ ແຕ່ເຮົາກະບໍ່ໄດ້ເບິ່ງຂໍ້ມູນທີ່ແນ່ຊັດເນາະ ຕູ້ຄຳກໍບໍ່ໄດ້ວ່າຈະຢາກໃຫ້ອອກມາຕອບໂຕ້ ຫຼືວ່າອອກມາປະຈານ ຫຼືວ່າມາອີ່ຫຍັງກັນບໍ່ເນາະ ບໍ່ ພີ່ນ້ອງ ໃນເລື່ອງສ່ວນຕົວນີ້ກໍບໍ່ໄດ້ເຂົ້າຂ້າງໃຜເນາະ ເປັນຄວາມຄິດສ່ວນຕົວຂອງຕູ້ຄຳເອງເນາະ ກໍຄືເຫັນເອັຟຊີຫຼາຍໆເນາະ ບາງຄົນໂຈມຕີທາງນັ້ນທາງນີ້ ໂຈມຕີທາງນີ້ຫັ້ນນະ ພີ່ນ້ອງເນາະ ແຕ່ຕູ້ຄຳຢືນຢັນວ່າ ຢາກໃຫ້ເອັຟຊີເຂົ້າໃຈວ່າ ຢູທູບ ຄຳວ່າຢູທູບ ຄຳວ່າເພຈ ຄຳວ່າຕິກຕັອກ ຄຳວ່າທຳຄອນເທັນນີ້ ພີ່ນ້ອງເອີຍເນາະ ເນີ້ຍ ມັນກໍເປັນເລື່ອງທຳມະດາທີ່ວ່າທຸກຄົນຈະຖ່າຍເນາະ ແຕ່ວ່າຂໍ້ມູນທີ່ຊັດເຈນນະ ຄືຄລິບນີ້ນີ້ ຂໍ້ມູນທີ່ແທ້ຈິງນີ້ກໍຄືຕ່າງຄົນຕ່າງຮູ້ຈັກກັນຢູ່ແລ້ວ ເພາະວ່າຄົນບ້ານດຽວກັນເນາະ ມັນບໍ່ມີໃຜດີທັງເບິດ ມັນກໍຕ້ອງມີດີບ້າງ ເລວບ້າງ ຊົ່ວບ້າງ ເປັນທຳມະດາ ມັນເກີດຈາກກຳທັງນັ້ນເນາະ ພີ່ນ້ອງເນາະ ແຕ່ວ່າຕູ້ຄຳໄດ້ເບິ່ງແລ້ວກໍຮູ້ສຶກວ່າເພິ່ນຈະບໍ່ພໍໃຈ ຫຼືວ່າ ແມ່ນ ບໍ່ເຂົ້າໃຈ ຫຼືບໍ່ມັກທາງຢູທູບຊ່ອງນັ້ນເນາະ ທີ່ໄປຖ່າຍ ພີ່ນ້ອງເອີຍເນາະ ທີ່ໄປເວົ້າວ່າໄປຫາກິນເຫຼົ້າກິນເບຍອີ່ຫຍັງປະມານນີ້ເນາະ ທາງແມ່ຂອງນ້ອງສົມຫວັງນີ້ກະ ຫຼືວ່າເພິ່ນບໍ່ພໍໃຈອີ່ຫຍັງປະມານນີ້ນະເນາະ ແຕ່ໃນມຸມມອງຂອງຕູ້ຄຳເນາະ ຫຼືວ່າສ່ວນຕົວຂ້ອຍໄດ້ວ່າໄຊ ສ່ວນຕົວຂ້ອຍກ່ອນເນາະ ແມ່ນ ເອົາສ່ວນຕົວຂ້ອຍ ສ່ວນຕົວຂ້ອຍນີ້ ເລື່ອງສົມຫວັງກັບຜົວລາວນີ້ ມັນກະແຕກຕ່າງກັນຢູ່ແລ້ວພີ່ນ້ອງ ມັນແຕກຕ່າງກັນຫຼາຍເນາະ 69 ກັບ 22 ປີ ແມ່ນບໍ່? ແມ່ນບໍ່ເຈົ້າວ່າ? ແມ່ນ ແລະບັດນີ້ຜູ້ທັງຜົວນີ້ ກ່ອນຊິມາເອົາລາວນີ້ກະ ຈະເອົາລາວເປັນລູກເປັນເມຍນີ້ ເຈົ້າກໍຕ້ອງທຳໃຈ ຕ້ອງຮັບໃນນິໄສຂອງມັນໄດ້ ຕ້ອງຮັບການເປັນ ເປັນຢູ່ຂອງນ້ອງເຂົາໄດ້ ແມ່ນ ຕ້ອງຮັບວຸດທິພາວະຂອງນ້ອງ ແລ້ວກະວຸດທິພາວະກໍແບບວ່າ ຄືຍັງບໍ່ໄດ້ຜ່ານອີ່ຫຍັງ ແບບວ່າການທ່ຽວຄັ້ງນີ້ກໍຜ່ານໂລກມາຫຼາຍຫັ້ນແຫຼະ ພີ່ນ້ອງເອີຍເນາະ ກໍຍັງນ້ອຍຢູ່ ເວົ້າງ່າຍຊະ ຍັງນ້ອຍ ມັນແຕກຕ່າງກັນຫຼາຍ ຊຶ່ງເຈົ້າຊິໄປດັດໄປແປງເນີ້ຍ ມັນຍາກ ມັນ ຍາກໄດ້ບໍ່ຄັບເອີຍ? ມັນຍາກ ມັນຍາກໃນມຸມຂອງຕູ້ຄຳເອງໄດ໋ເນາະ ຖ້າເລື່ອງແບບວ່າກິນເຫຼົ້າກິນເບຍນີ້ ມັນກໍເປັນປົກກະຕິຂອງສັງຄົມ ພີ່ນ້ອງເອີຍເນາະ ເປັນເລື່ອງຂອງປົກກະຕິຂອງສັງຄົມທີ່ໃນສັງຄົມ ແລະ ເຈີຢູ່ໃນຊຸມື້ນີ້ແຫຼະ ພີ່ນ້ອງ ກໍເປັນເລື່ອງທຳມະດາເນາະ ແລະ ນ້ອງສົມຫວັງນີ້ກໍຍັງນ້ອຍ ແມ່ນ 22 ປີ ພີ່ນ້ອງ ໝູ່ເພື່ອນມາກໍຕ້ອງກິນທຳມະດາ ແມ່ນ ເນາະ ຕ້ອງກິນ ເປັນທຳມະດາ ອັນນີ້ກໍຕູ້ຄຳບໍ່ໄດ້ເຂົ້າຂ້າງໃຜເນາະ ພຽງແຕ່ວ່າ ຢາກໃຫ້ຮູ້ວ່າຄວາມແຕກຕ່າງກັນເນີ້ຍ ມັນເປັນແນວໃດແຄ່ນັ້ນເອງນະ ໃນມຸມຂອງຕູ້ຄຳໄດ໋ເນາະ ພີ່ນ້ອງເອີຍ. ສ່ວນເລື່ອງວ່າເພິ່ນວ່າມີລູກມີຜົວແລ້ວນີ້ ກະໃຫ້ປ່ຽນໃຫ້ແປງ ຫຼືບໍ່ຢາກໃຫ້ກິນນີ້ກະ ຖາມວ່າກິນໄດ້ບໍ່ເນາະ? ກິນໄດ້ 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 ແຕ່ມັນກະມີຂີດຈຳກັດ ຂໍ້ຈຳກັດຄືກັນເນາະ. ແລະ ບັດນີ້ທາງຜົວນີ້ອາຍຸລາວກະເທົ່າໃດ? 69 69 ປີ. ເຈົ້າຢາກກິນຄືເມຍນີ້ກະ ຖາມວ່າກິນໄດ້ບໍ່? ກິນໄດ້ ແຕ່ມັນຊິສູ້ພວກຮ່າງກາຍ ຮ່າງກາຍຊິຮັບໄດ້ບໍ່? ຂອງໄວລຸ້ນກັບເດັກນ້ອຍເນາະ ແມ່ນ ໄວລຸ້ນກັບຜູ້ເຖົ້າ ເວົ້າງ່າຍຊະ ເວົ້າຕົງໆເລີຍເນາະ ມັນກະຊິມີຄວາມແຕກຕ່າງກັນຫຼາຍ ພີ່ນ້ອງເອີຍເນາະ. ສຳລັບໃນຄວາມຄິດເຫັນຂອງຕູ້ຄຳແນວນີ້ ຕູ້ຄຳນີ້ກະບໍ່ພ້ອມທາງຜົວປານໃດເນາະ. ທາງຜົວນີ້ຖ້າຫ້າມແບບນີ້ນີ້ ຕູ້ຄຳຄິດໄດ້ທາງດຽວຄືອອກໄປທາງຫຶງ ຫຼື ແມ່ນ ຫຼືຫວງ. ແມ່ນໆ ຊຶ່ງການຫຶງຫວງນີ້ຄືຊິຕັດຂາດ ຕັດເມຍເລີຍ ຕັດຂາດເລີຍວ່າຂໍ້ນີ້ເຈົ້າຫ້າມໄປກິນເຫຼົ້າກິນເບຍເນາະ. ແລະທີ່ແມ່ນ້ອງສົມຫວັງເວົ້ານີ້ກະ ມັນກະມີສ່ວນຖືກຂອງລາວເນາະ. ລູກສາວລາວກະບໍ່ໄດ້ໄປກິນທາງອື່ນທາງໄກ ກິນຢູ່ເຮືອນ ກິນຢູ່ເຮືອນລາວເອງ. ອີກຢ່າງມີແຕ່ພີ່ນ້ອງ ມີແຕ່ພີ່ນ້ອງ ບໍ່ໄດ້ມີແບບຜູ້ບ່າວ ບໍ່ມີຜູ້ບ່າວຜູ້ແພ້ວ ມາ ກິນກັບຄອບຄົວກັນເອງ. ແມ່ນ ໃນວັນນີ້ຜົວນີ້ກິນນຳບໍ່ໄດ້ບໍ່ ຫຼືວ່າໄປມ່ວນນຳບໍ່ໄດ້ ເພາະເຂົາອາຍຸ 22 ປີເນາະ ເຮົານີ້ເຖົ້າແລ້ວ ຊິໃຫ້ໄປເມາະໆແມະໆ ຄືຜູ້ຮ່າງກາຍແຂງແຮງກັບຮ່າງກາຍແຂງແຮງມັນກໍຕ່າງກັນຢູ່ເດ້ພີ່ນ້ອງເອີຍເນາະ. ຕ່າງ ຄືໄດ້ບໍ່ຄັບ ຕ່າງ ໃນສ່ວນຕົວຂ້ອຍໄດ໋ ກໍຄິດແນວນີ້ເນາະ. ເຈົ້າວ່າຈັ່ງໃດຊະ? ກໍຊິແບບດຽວກັບເຈົ້າຫັ້ນແຫຼະ ເນາະ. ກໍຊິແບບນີ້ຂ້ອຍວ່າເນາະ. ແບບນີ້ແຫຼະ. ເອົາ ດຽວຂໍ້ມູນແທ້ຈິງເປັນຈັ່ງໃດ ດຽວຕູ້ຄຳຈະພາໄປເບິ່ງໄປຊົມ ທາງແມ່ເພິ່ນອອກມາອະທິບາຍເນາະ. ແຕ່ວ່າຕູ້ຄຳເບິ່ງແລ້ວ ມັນມີປະເດັນໜຶ່ງເນາະ ທີ່ຕູ້ຄຳເບິ່ງແລ້ວ ເພິ່ນມີຄວາມຂັດແຍ່ງ ແລະ ບໍ່ພໍໃຈຢູ່ເລື່ອງໜຶ່ງ ພີ່ນ້ອງເອີຍເນາະ. ຊຶ່ງລາວກໍໄດ້ອອກມາພາດພິງເຖິງກັນຫັ້ນແຫຼະເນາະ ແຕ່ລາວກໍເວົ້າຢູ່ວ່າ ບໍ່ໄດ້ຕອບໂຕ້ຫຍັງເດີ ແຕ່ລາວກໍຍັງອອກມາພາດພິງ ຍັງພາດພິງຫາຢູ່. ອີຫຍັງພີ່ນ້ອງ ພາດພິງອີຫຍັງ ຄືຂໍ້ນີ້ເນາະ. ຕູ້ຄຳໄປເຫັນລາວກໍໄດ້ເວົ້າອອກມາວ່າ ມີຢູທູບຊ່ອງໜຶ່ງເນາະ ລາວໄປສຳພາດໄປຖ່າຍໃຜ ຕູ້ຄຳກໍຍັງບໍ່ຮູ້ດອກ ຍັງບໍ່ໄດ້ເບິ່ງໂຕນັ້ນນະເນາະ. ແຕ່ວ່າລາວໄດ້ເວົ້າອອກທາງຊ່ອງຂອງລາວເອງເນາະ ວ່າທາງນ້ອງສົມຫວັງນີ້ເນາະ ຄືຢູທູບຜູ້ນັ້ນນະ ທີ່ແມ່ສົມຫວັງເວົ້ານະ ວ່າໃຫ້ລູກລາວຫັ້ນນະ ພີ່ນ້ອງເນາະ. ລາວກໍ ຢູທູບຄົນນັ້ນກໍເວົ້າໄປໃນທາງທີ່ວ່າ ໃນມຸມມອງຄວາມຈິງເນາະ. ເພິ່ນກະ ຄືທາງຢູທູບຜູ້ນັ້ນກະ ເພິ່ນກະຢາກໃຫ້ປ່ຽນເນາະ ຕາມທີ່ຕູ້ຄຳເບິ່ງນະ ຢາກໃຫ້ນ້ອງສົມຫວັງປ່ຽນ. ຢາກໃຫ້ນ້ອງສົມຫວັງປ່ຽນເພື່ອຫຍັງ? ລາວກໍເວົ້າເພື່ອໃນຄວາມທີ່ວ່າຮັກແພງ ແລະ ຢາກໃຫ້ສົມຫວັງເນີ້ຍດູແລຜົວ ເບິ່ງຜົວເນາະ. ແລ້ວເປັນຄອບເປັນຄົວ ເປັນຜູ້ໃຫຍ່ຂຶ້ນໜ້ອຍໜຶ່ງ. ແມ່ນ ແຕ່ມັນກະຢາກຫ້າມຍາກ. ແມ່ນ ພີ່ນ້ອງ ຢາກຫ້າມຍາກເນາະ ສັງຄົມດຽວນີ້ເນາະ. ໂອ້ຍ ໂຊຊຽວດຽວນີ້ ເນາະ ກໍຫ້າມເດັກນ້ອຍຍາກ ຢາກຍາກ. ແລະ ບັດນີ້ທີ່ຕູ້ຄຳຟັງແຫຼະ ຄືວ່າເນາະ ຢູທູບຄືກັນ ເພິ່ນວ່າຊີ້ນະ ບ້ານດຽວກັນ ຖ້າວ່າບໍ່ນັ້ນລາວກະບໍ່ມີບັນຫາຫຍັງດອກລາວເນາະ. ແມ່ນ ຕູ້ຄຳບໍ່ເຂົ້າໃຈເນາະ ບ້ານດຽວກັນ ຄົນຮູ້ຈັກກັນ ຍ່ອມຮູ້ຈັກຂີ້ພື້ນ ຮູ້ຈັກກັນເປັນທຳມະດາ. ແມ່ນ ແມ່ນບໍ່? ແມ່ນ. ຖ້າເຈົ້າຊິເອົາຄວາມຊົ່ວຂອງລາວມາເປີດເຜີຍເນາະ ລາວກໍມີຄວາມຊົ່ວຂອງເຈົ້າມາເປີດເຜີຍ. ຖ້າວ່າລາວຊິເອົາຄວາມຊົ່ວຂອງເຈົ້າມາເປີດເຜີຍ ມັນກໍມີຄືກັນ. ຕ່າງຄົນ ແມ່ນ ເພາະຫຍັງ? ເອົາ ຕູ້ຄຳຍົກຕົວຢ່າງ ຄືຕູ້ຄຳກັບບ່າວໄຊນີ້ ຢູ່ບ້ານດຽວກັນເນາະ. ອັນນີ້ເອົາແຄ່ບ້ານດຽວກັນກ່ອນເນາະ. ເອົາແຄ່ບ້ານດຽວກັນກ່ອນ ແຄ່ບ້ານດຽວກັນ ຕູ້ຄຳກໍຕ້ອງເຫັນລາວແຕ່ນ້ອຍຈົນໃຫຍ່ ກໍຮູ້ຂີ້ພື້ນລາວເປັນແນວໃດແມ່ນບໍ່? ແມ່ນ. ແຕ່ຄວາມດີສ່ວນດີຂອງລາວກໍມີ. ມີ. ຄົນເຮົາທຸກຄົນເນີ້ຍ ເຄິ່ງຊີວິດເນີ້ຍ ເຄີຍທຳຊົ່ວ. ມັນຕ້ອງມີຜ່ານມາເບິດ. ຂ້ອຍເວົ້າໄດ້ວ່າເຄິ່ງຊີວິດ. ເພາະຫຍັງ? ເພາະຂ້ອຍເນີ້ຍ ກໍເຈີເຫດການແບບນີ້ ເຈີມາຄືກັນແມ່ນບໍ່? ເພາະຫຍັງ? ແມ່ນ. ເປັນຫຍັງຄືຕູ້ຄຳວ່າເຄິ່ງຊີວິດ? 18 19 ເນາະ 18 19 ປີນີ້ 20 ປີນີ້ ຄືຂ້ອຍຍັງຄິດບໍ່ໄດ້ເດ້. ມີແຕ່ເຮັດ ຍັງຢາກຫຼິ້ນຢາກທ່ຽວ. ພໍ 30 40 30 ຂຶ້ນໄປເລີ່ມຄິດແຫຼະ. ນີ້ແຫຼະຕູ້ຄຳເຖິງວ່າ ຄວາມດີຄວາມຊົ່ວຄົນລະເຄິ່ງເລີຍເດ້ພີ່ນ້ອງ. ແມ່ນໆ. ພໍເຮົາຄິດໄດ້ ຈາກ 30 ປາຍ ຫຼື 20 ກວ່າປີຂຶ້ນລົງໄປແລ້ວ ຄືເລີ່ມຄິດແລ້ວ ຢາກເປັນຄົນດີ ຢ່າງຈັ່ງຊີ້ນີ້ແຫຼະ ຄືວ່າມັນເຄິ່ງແລ້ວພີ່ນ້ອງເອີຍເນາະ. ເພາະສະນັ້ນ ຕູ້ຄຳເນາະ ກໍຢາກຝາກເຖິງເນາະວ່າ ຄຸຍກັນດ້ວຍຄວາມແບບຮັກແພງດີກວ່າ. ແມ່ນ. ເນາະ ຄຸຍກັນແບບຮັກແພງ ແຕ່ຖາມວ່າຮັກແພງແບບໃດເນາະ ກໍແບບ ຄືແບບບໍ່ຕ້ອງມາຄຸຍກັນ ຕ້ອງມາແບບແຊ ຫຼືວ່າເວົ້າກັນ. ແມ່ນເນາະ ທຸກຄົນມີເບິດ. ເອົາ ບາດນີ້ທຸກຄົນຊິເວົ້າໃນມຸມມອງ FC ທີ່ຄອມເມັນ ຫຼືວ່າຈະເຂົ້າມາເບິ່ງຕູ້ຄຳນີ້ເນາະ ສຳລັບ FC ສາຍເຖື່ອນໄດ໋ພີ່ນ້ອງ ແລ້ວຕູ້ຄຳຊິອອກມາຫຍັງ ສອງຄົນອອກມາຫຍັງ ເລື່ອງຫຍັງ ກະເປັນທຳມະດາເນາະ ບໍ່ແມ່ນເລື່ອງຂອງຕູ້ຄຳດອກ ແລ້ວກະບໍ່ໄດ້ກ່ຽວກັນດອກ ແຕ່ມັນເປັນຄົນບ້ານດຽວກັນເນາະ. ແມ່ນ. ແລ້ວກະເປັນຢູທູບ ຄືກັນ ເປັນຢູທູບຄືກັນຫັ້ນນະ ກໍຕ້ອງໄປຕາມແຊຕາມຂ່າວໆຄືກັນເນາະ. ແມ່ນ. ແລະທີນີ້ເຮົາເບິ່ງມັນກະບໍ່ໄດ້ຫ່າງໄກກັບຄົນຮອບຂ້າງຂອງເຮົາ ມັນກະຄົນຮອບຂ້າງຂອງຕູ້ຄຳເອງເນາະ ທຸກຄົນຄືຊິຮູ້ຫັ້ນແຫຼະ. ກໍເລີຍຢາກອອກມາອະທິບາຍພີ່ນ້ອງເອີຍເນາະ. ເອົ້າ ຈັ່ງໃດມັນຊິເປັນຈັ່ງໃດ ເຮົາກະຈະໄປເບິ່ງໄປຊົມຂໍ້ມູນເນາະ. ແມ່ນ. ຄລິບລາວນຳກັນ ຄລິບ ພີ່ນ້ອງເອີຍເນາະ ເບິ່ງເພິ່ນວ່າ ວ່າເປັນແນວໃດ ອອກມານັ້ນແນວໃດ ວ່າແມ່ນລາວເວົ້າແນວໃດເນາະ ຈິງແນວໃດກະເນາະ. ໄປ ພໍແລ້ວໄປເນາະ. ໄປ. ໂອເຄ. ພໍແລ້ວໄປ. ທີ 3 ແລ້ວທຸກຄົນ ແລ້ວສົມຫວັງກໍໄດ້ຄອບ ຫຼືວ່າໄດ້ຄອບຜົວແລ້ວ ແລ້ວກໍຂໍມ່ວນແດ່ເດີ ເພາະວ່າມື້ນີ້ເປັນງານແຕ່ງ ແລ້ວກໍໝູ່ມາຫຼາຍເນາະ ແລ້ວກໍຢາກຟ້ອນຢາກມ່ວນນຳໝູ່ ໃນນາມເຈົ້າພາບວ່າຊັ້ນຊະໄປ ຫຼືວ່າໃນນາມເຈົ້າສາວ. ສ່ວນຜົວນີ້ກໍວ່າ ໂອເຄ ໂອເຄ ຟ້ອນໄດ້ ເພິ່ນກໍວ່າປະມານນີ້ເນາະທຸກຄົນ. ບາດນີ້ໃນເມື່ອຟ້ອນໄປຟ້ອນມາແລ້ວ ເພິ່ນກໍວ່າ ມັນກໍມີໄວໜຸ່ມຫຼາຍເນາະທຸກຄົນ ແຕ່ເພິ່ນກໍນັ່ງຢູ່ຫັ້ນແຫຼະ ບາງຄັ້ງເພິ່ນກໍອອກໄປໃນວົງຟ້ອນຄືກັນນັ້ນແຫຼະທຸກຄົນ. ເພາະວ່າຜົວເມຍຄອບກັນຄັ້ງແລກແລ້ວມື້ນັ້ນນະ ແລ້ວເພິ່ນກໍໄດ້ບອກແມ່ສົມຫວັງກັບຜົວນີ້ວ່າ ນ້ອງເຮັດແບບນີ້ມັນບໍ່ຄືບໍ່ຄວນ ປະມານນີ້ເນາະ. ໂອ້ຍ ເປີດກ່ອນ ຮ້ອນ. ໃຫ້ນ້ອງກິນເຫຼົ້າກິນເບຍ ວ່າບອກໃຫ້ເດີພໍ່ແມ່ເອີຍ ວ່າປະມານນີ້. ບາດນີ້ຕື່ນເຊົ້າມາ ແມ່ສົມຫວັງກັບຜົວນີ້ກໍໄດ້ບອກສອນລູກສາວເນາະ ວ່າໃຫ້ປັບໃຫ້ປ່ຽນແຫຼະທຸກຄົນເອີຍ. ຫຼັງຈາກນັ້ນກໍແລ້ວ ກໍບໍ່ໄດ້ກິນອີກ ຄືມື້ຟ້ອນນີ້ ມື້ແຕ່ງດອງວັນທີ 13 ເນາະທຸກຄົນ. ບາດນີ້ຢູ່ມາອີກກໍຫຼາຍມື້ຫຼາຍເວັນ ບາດນີ້ມາຮອດມື້ວັນທີ 27 ມື້ວັນທີ 27 ນີ້ເປັນມື້ເລກອອກທຸກຄົນ ເລກ ມັນອອກເລກຄວາຍມື້ນັ້ນເນາະ ອອກເລກຄວາຍ. ບາດນີ້ ມື້ວັນທີ 27 ມັນອອກເລກຄວາຍເນາະ FC ຫຼາຍໆທ່ານກໍອາດຊິຈຳໄດ້ເນາະ ບ່າວໄຊໂຍ ລາວໄດ້ຖືກເລກ ບາດນີ້ລາວໄດ້ຖືກເລກ ເປັນຈຳນວນເງິນຢູ່ 30,000 ບາດທຸກຄົນນະ. ບາດນີ້ຖືກມື້ວັນທີ 27 ເນາະ ວັນທີ 28 ກໍບໍ່ໄດ້ກິນ. ມື້ວັນທີ 29 ບາດນີ້ ມື້ວັນທີ 29 ເລີຍຊື້ເປັດໂຕໜຶ່ງມາເຮັດເລືອດແປງເປັດຢູ່ເຮືອນ ຢູ່ເຮືອນແມ່ສະຫວ່າງນີ້ເນາະ ແລ້ວກໍໄດ້ຊື້ເຫຼົ້າຊື້ເບຍມາກິນແຫຼະທຸກຄົນເອີຍ. ບາດນີ້ທາງຝ່າຍຜົວສົມຫວັງເຫັນແລ້ວ ລາວບໍ່ຢາກໃຫ້ກິນ ກໍເລີຍບອກກັນນັ້ນແຫຼະ. ຢູ່ໃນມື້ນັ້ນກໍມີພໍ່ຕູ້ແມ່ຕູ້ເນາະທຸກຄົນ ພໍ່ຕູ້ແມ່ຕູ້ ແລ້ວກໍສາວບຸນພຽງກັບຜົວ ແມ່ສົມຫວັງກໍກັບຜົວ ແລ້ວກໍນ້ອງຊາຍສອງຄົນ ກິນຢູ່ໃນນັ້ນນະເນາະ. ເພິ່ນກໍເລີຍຍ່າງອອກມາດຶງເອົາເມຍເພິ່ນນັ້ນແຫຼະ ເຂົ້າໄປບອກເນາະ ແຕ່ເຈົ້າຢ່າກິນເຫຼົ້າກິນເບຍເດີ ປະມານນີ້. ຫຼັງຈາກນັ້ນເພິ່ນກໍບໍ່ຢາກເຫັນບາດນີ້ ເພິ່ນກໍໄປນອນຢູ່ບ້ານພັກຢູ່ເຊໂນເນາະທຸກຄົນ. ກໍເປັນວ່າຜິດກັນເທົ່ານັ້ນແຫຼະ ເປັນກິນສອງເທື່ອ ເທົ່າຊ່ຳແມ່ສະຫວ່າງເວົ້ານີ້ແຫຼະ. ໜຶ່ງກໍກິນມື້ງານດອງ ສອງກໍກິນມື້ວັນທີ 28 ໂອ້ ບໍ່ແມ່ນ ວັນທີ 29 ເພາະວ່າບ່າວໄຊໂຍເພິ່ນຖືກເລກ ເພິ່ນເປັນຄົນລ້ຽງເນາະ. ຕື່ນເຊົ້າມານີ້ເພິ່ນກໍໄປໄທ ຕ່າງວ່າກິນຫຼິ້ນກິນຫົວແຫຼະທຸກຄົນເອີຍ. ເພາະວ່າຄືມື້ອື່ນນີ້ກໍນ້ອງເພິ່ນຊິໄດ້ໄປກຸງເທບແລ້ວ ປະມານນີ້ ພາສາບ້ານເຮົາວ່າ. ບາດນີ້ທາງລາວນີ້ກໍບໍ່ພໍໃຈແລ້ວ ບາດນີ້ບໍ່ຢາກໃຫ້ເມຍກິນແນວນັ້ນ ທຸກຄົນ ຫ້າມກັນ ຜູ້ເມຍກໍວ່າບໍ່ໄດ້ກິນຄູ່ມື້ ຜູ້ຜົວກໍວ່າຢ້ານ ບາດໄດ້ລູກອອກມາ ຢ້ານລູກປາກບ້ຽວຫົວດ້ວນ ຄືລາວເວົ້ານັ້ນແຫຼະເນາະ ທຸກຄົນ ປະມານນີ້ ກໍເລີຍຕົກລົງກັນບໍ່ໄດ້ບາດ ຜູ້ເມຍກໍເລີກບໍ່ໄດ້ ຜູ້ຜົວກໍຮັບບໍ່ໄດ້ ເລື່ອງມັນກໍມີແຕ່ເທົ່ານີ້ເນາະ ທຸກຄົນ. ບັດທາງຢູທູບຊ່ອງນີ້ເພິ່ນໄປເວົ້າກັນ ປະມານວ່າສົມຫວັງກິນຊຸມື້ ແລ້ວກໍໄດ້ຜົວແລ້ວຄວນຊິປ່ຽນ ເພິ່ນ ແລະ ຄືບໍ່ງົມເບິ່ງແດ່ງ່ອນເຈົ້າຂອງຫັ້ນເນາະ ທຸກຄົນ ວ່າຄັນຢູທູບຢູ່ບ້ານອື່ນເວົ້າ ແມ່ສົມຫວັງກໍຊິບໍ່ຮູ້ຂີ້ພື້ນດອກ ອັນນີ້ມັນຢູ່ບ້ານດຽວກັນເນາະ ທຸກຄົນ ເຫັນເບິດວ່າຊັ້ນຊະປະ ຮູ້ຈັກເນາະ ເປັນບຸນຢູ່ໃສ ທາງລາວນີ້ກໍແມ່ນໄປເນາະ ທຸກຄົນ ໄປຟ້ອນ ໄປຟ້ອນ ໄປກິນເບຍ ໄປກິນເຫຼົ້າ ຄືຄົນອື່ນໆມັກມ່ວນແຫຼະ ວ່າຊັ້ນຊະໄປ ກິນເບຍແລ້ວມ່ວນ ແລ້ວກໍຮ້ອງເພງບາດ ບາດທີ່ຕົວເອງຄືວ່າໄປໄດ້ຊະເນາະ ທຸກຄົນ ອັນນີ້ກໍບໍ່ແມ່ນວ່າເວົ້າພອນພູນພຽງພີດອກ ທຳນອງຄືເຈົ້າເວົ້າວ່າ ເອົາຜົວແລ້ວ ຄືໃຫ້ຕັດທຸກຢ່າງປະມານນີ້ ມີຜົວແລ້ວຕ້ອງເປັນແມ່ສີເຮືອນ ລາວເວົ້າໃນທຳນອງປະມານນີ້ເນາະ ທຸກຄົນ ດຽວຊິເປີດຄລິບໃຫ້ຟັງໄດ້ ທຸກຄົນເດີ ທຳນອງວ່າມີຜົວແລ້ວນີ້ຕ້ອງສຸພາບຮຽບຮ້ອຍ ໂອ້ຍ ຮຽບຮ້ອຍປານນັ້ນພຸ້ນແຫຼະ ຄືບໍ່ງົມເບິ່ງແດ່ງ່ອນເຈົ້າຂອງນັ້ນນະ ທຸກຄົນ ຫຼືວ່າລາວມີເລື່ອງຄຽດສ່ວນຕົວກັບຄອບຄົວແມ່ສົມຫວັງບໍ່ເນາະ? ມັນໜ້າຊິແມ່ນບໍ່ ຫຼືວ່າຈັ່ງໃດ? ຊ່ວງນີ້ມີ ແບບວ່າເຮັດຕາມຄຳແນະນຳອ້າຍເພິ່ນບໍ່ໄດ້ຈັ່ງຊີ້ນະ ເພາະວ່ານ້ອງເພິ່ນຍັງນ້ອຍເນາະ ຍັງນ້ອຍແລ້ວກໍຍັງຢາກຫຼິ້ນຢາກກິນອີ່ຫຍັງຊີ້ຫັ້ນນະ ແລ້ວຄືທາງອ້າຍເພິ່ນກໍເປັນຜູ້ໃຫຍ່ແລ້ວແບບນີ້ຫັ້ນນະ ອາດຊິຢາກໄດ້ຄົນດີໆ ແລ້ວກໍເປັນຢູ່ເຮືອນຢູ່ຊານນະ ພີ່ນ້ອງເອີຍເນາະ ຍາມກິນກໍສັ່ງກິນ ຍາມຫຼິ້ນສັ່ງຫຼິ້ນ ອີ່ຫຍັງປະມານນີ້ຫັ້ນນະ ແລ້ວທີນີ້ນ້ອງເພິ່ນກໍເລີຍວ່າ ມີໝູ່ມາ ມັນກໍຕ້ອງຢາກຫຼິ້ນຢາກກິນ ອະໄລຊິປະມານນີ້ຫັ້ນແຫຼະເນາະ ເພາະວ່ານ້ອງເພິ່ນກໍຍັງນ້ອຍ ຄືເວົ້າແຫຼະ ກໍຍັງເລື່ອງຫຼິ້ນເລື່ອງກິນນີ້ກໍຍັງຢາກຫຼິ້ນຢູ່ຫັ້ນນະ ຫາກແຕ່ເຮົາກໍບໍ່ເຂົ້າໃຈນ້ອງເພິ່ນຄືກັນ ເຂົາວ່າຍັງຢາກຫຼິ້ນຢາກກິນນະ ຊິເອົາໄປເຮັດຫຍັງຜົວຫັ້ນນະ ວ່າຊັ້ນຊະເນາະ ຄົນເຮົາລະ ຖ້າມີຄອບມີຄົວແລ້ວ ເຮົາກໍຕ້ອງແບບປ່ຽນແປງຕົວເອງແດ່ ແລ້ວກະສິ່ງໃດເໝາະສົມ ຫຼື ສິ່ງໃດບໍ່ເໝາະສົມ ເຮົາກະຄວນແບບວ່າຫຼີກເວັ້ນໄປນຳ ອີ່ຫຍັງປະມານນີ້ຫັ້ນນະເນາະ ທຸກຄົນເນາະ ແມ່ນບໍ່? ເພາະວ່າເຮົາມີຄອບມີຄົວແລ້ວ ເຮົາຊິມາເຮັດແບບເຮົາເປັນຜູ້ແສບຜູ້ສາວນີ້ ມັນກະບໍ່ຄືເນາະ ເພາະວ່າເຮົາຕ້ອງປ່ຽນແປງ ຫຼືວ່າເຮົາຕ້ອງເຮັດຄືເຮົາເປັນຜູ້ສາວນີ້ບໍ່ໄດ້ແລ້ວທຸກຄົນເອີຍ ເພາະເຮົາມີຄອບມີຄົວ ເຮົາກໍຕ້ອງເບິ່ງແຍງລູກເບິ່ງແຍງຜົວເນາະ ຫຼືວ່າແຕ່ງພາແລງພາງາຍອີ່ຫຍັງປະມານນີ້ນະ ເລື່ອງຫຼິ້ນເລື່ອງກິນນຳໝູ່ນຳຄູ່ນີ້ກະບໍ່ແມ່ນດອກວ່າບໍ່ໃຫ້ໄປເນາະ ກໍໄປໄດ້ ຫາກແຕ່ເຮົາຕ້ອງໄປເວລາເປັນງານເປັນການເນາະທຸກຄົນເອີຍ ບໍ່ແມ່ນວ່າຊິໄປແບບບໍ່ຈັກເວລ່ຳເວລາ ກິນບໍ່ຈັກເວລ່ຳເວລານີ້ ຫ້ອຍ ມັນກໍບໍ່ໄຫວເນາະທຸກຄົນເນາະ ຊິເປັນລູກເມຍໃຜກໍຕາມເນາະ ຖ້າເປັນແບບນັ້ນກໍບໍ່ມີໃຜທີ່ວ່າແບບ ລາວວ່າກິນເປັນເວລ່ຳເວລາລາວວ່າເນາະທຸກຄົນ ອັນນີ້ກະແມ່ສາວຫວັງຢາກເວົ້າໃຫ້ຟັງວ່າ ກໍບໍ່ແມ່ນຊິວ່າຊິໄປກິນຢູ່ເຮືອນຜູ້ອື່ນນະທຸກຄົນ ກິນຢູ່ເຮືອນຕົວເອງ ແລະຄົນອື່ນນີ້ກໍບໍ່ມີຈັກຄົນເນາະ ເປັນແບບຜູ້ບ່າວຜູ້ແພ້ວ ຫຼືວ່າຄົນທີ່ແບບບໍ່ໄວ້ເນື້ອເຊື່ອໃຈຫັ້ນນະ ກໍຄືແມ່ສາວຫວັງເວົ້າແຫຼະເນາະ ກໍມີແຕ່ອັນພໍ່ຕູ້ແມ່ຕູ້ ສາວບຸນພຽງກັບຜົວ ແລ້ວກໍນ້ອງຊາຍຂອງແມ່ສາວຫວັງສອງຄົນ ເບິດເທົ່ານັ້ນ ແລ້ວກໍພໍ່ສາວຫວັງກັບແມ່ສາວຫວັງນີ້ແຫຼະເນາະ ແລ້ວກໍບໍ່ໄດ້ໄປກິນຢູ່ເຮືອນອື່ນອີກ ກິນຢູ່ເຮືອນຂ້ອຍເອງເດີ ຟັງໃຫ້ມັນຄັກໆເດີ ຫູເຈົ້ານັ້ນເດີ ຕາເຈົ້ານັ້ນກໍເບິ່ງໃຫ້ມັນຄັກໆແດ່ ກ່ອນຊິເວົ້າວ່າໄປກິນບໍ່ຈັກເວລ່ຳເວລາ ກັບມາເຮືອນມາຊານນັ້ນນະ ຂ້ອຍຢາກໃຫ້ເຈົ້າເວົ້າຄັກໆແດ່ ເພາະວ່າຄັນຂ້ອຍຂຶ້ນແຮງແລ້ວ ຂ້ອຍຊິເວົ້າທົ່ວທີບໃສ່ເຈົ້າຫັ້ນນະ ອັນນີ້ກໍຂ້ອຍພະຍາຍາມອົດ ແລ້ວກໍເວົ້າໃຈເຢັນໆໃຫ້ເຈົ້າຟັງເດີນີ້ ຄັນເຈົ້າຢາກຮູ້ຄັກໆແຫຼະ ຂີ່ລົດມາໂລດເຮືອນຂ້ອຍນີ້ ເຮືອນເຈົ້າກັບເຮືອນຂ້ອຍກໍບໍ່ໄກກັນປານໃດ ອີກຢ່າງເຮົາສອງຄົນກໍເປັນພີ່ນ້ອງກັນຢູ່ເນາະ. ຂ້ອຍເອີ້ນເພິ່ນນະກໍປ້າທຸກຄົນ. ສ່ວນລາວເອງບາດນີ້ເນາະ ສ່ວນຢູທູບຄົນນີ້ແຫຼະ ລາວກໍຄືບໍ່ບອກບໍ່ສອນຕົວເອງແດ່. ບຸນປາງໃດກໍໄປ ໃສ່ໄມຄູ່ບຸນເນາະ. ຕ້ອງເບິ່ງຕົວເອງແດ່ ຕົວເອງກໍມີຜົວແລ້ວ ແລ້ວກໍມີລູກພ້ອມເນາະ. ອັນໃດຄວນປ່ຽນກໍຄວນປ່ຽນ ຄືເຈົ້າບອກນີ້ແຫຼະເນາະ. ອັນນີ້ບໍ່ແມ່ນວ່າຕອບໂຕ້ເດີ ເວົ້າໃຫ້ເຈົ້າຟັງ. ບາງທີເຈົ້າອາດຈະບໍ່ເຫັນໜອນຈື່ງ່ອນຕົວເອງເນາະ ແຕ່ກຳພື້ນຕົວເອງ ຫຼືວ່າຂີ້ພື້ນຕົວເອງ ເຈົ້າກໍຍັງບໍ່ໄດ້ເວົ້າອອກມາເບິດ. ເຈົ້າຫາເວົ້າແຕ່ຂໍ້ເສຍຂອງໝູ່ ຂໍ້ເສຍຂອງຕົວເອງຄືບໍ່ເວົ້າອອກມາແດ່ເນາະ. ທີ່ວ່າມີບາງເທື່ອກໍມີ FC ບາງຄົນເນາະ ເພິ່ນຝາກຂອງຝາກເຄື່ອງມາໃຫ້ ເຈົ້າກໍຍັງໄປໃຫ້ບໍ່ຄົບຕາມຈຳນວນທີ່ເພິ່ນຝາກໃຫ້ເດ້ ກໍຍັງບໍ່ໄດ້ເວົ້າໃສ່ເນາະ ກໍຍັງບໍ່ວ່ານະ ບໍ່ເວົ້າໃສ່ ປະມານນີ້. ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວ ກໍຄິດວ່າແນວໃດກັບລາວເວົ້ານີ້ນະ? ຊາຂ້ອຍນີ້ບໍ່ຢາກຟັງຄວາມຝ່າຍດຽວ ຢາກໃຫ້ FC ໄປເບິ່ງໄປຟັງທັງສອງຝ່າຍ ທັງສອງຄົນ. ຖ້າເຮົາຟັງຄວາມຝ່າຍດຽວນີ້ ອີກຄົນໜຶ່ງມັນຊິເສຍຫາຍເດ້. ແມ່ນໆ. ເຮົາຕ້ອງໄປຟັງໄປເບິ່ງທັງສອງຝ່າຍວ່າເຫດການມັນເປັນມາຈັ່ງໃດ. ຂໍ້ເທັດຈິງເນາະ. ແມ່ນ ຂໍ້ເທັດຈິງມັນນະເປັນມາຈັ່ງໃດ. ຄືລາວເວົ້າຫັ້ນກະ ມັນກະແນ່ນອນຢູ່ແລ້ວ ມັນຄວາມແຕກຕ່າງກັນຫຼາຍ. ແມ່ນ ຄວາມແຕກຕ່າງກັນຫຼາຍ ເນາະ ພີ່ນ້ອງເນາະ. ຄືຊິໃຫ້ມາຫວງມາຫ້າມມາຢີລໍ ມັນກະ ໂອ້ ກະເປັນໄປບໍ່ໄດ້ເລີຍເນາະ. ຄືຈັ່ງຕູ້ຄຳເອງນີ້ເນາະ ເມຍວ່າ ເອີ ເລີກໄໝ ຕູ້ຄຳເລີກບໍ່ໄດ້. ເລີກບໍ່ໄດ້ ເພາະເຈົ້າຢູ່ກັບສັງຄົມ ຢູ່ສັງຄົມສະໄໝນີ້ ຢູ່ກັບໝູ່ກັບພວກເນາະ. ແມ່ນ. ກັບສັງຄົມມັນກໍຕ້ອງໄປເປັນທຳມະດາເນາະ. ແລະທີ່ລາວເວົ້າວ່າ ເອີ ຢູທູບຊ່ອງນັ້ນອອກມາເວົ້າໃຫ້ແຕ່ໝູ່ ຄືບໍ່ເບິ່ງງ່ອນຕົວເອງ ລູບງ່ອນຕົວເອງ ນອນໃນໝອນຕົວເອງຈັ່ງຊີ້ນະ. ຄືມາເວົ້າຈັ່ງຊີ້ ຄືບໍ່ງົມເບິ່ງແດ່ ງ່ອນເຈົ້າຂອງ ທີ່ເຈົ້າຂອງໄປງານນັ້ນງານນີ້ ຮ້ອງເພງໃຊ່ໄໝ ຈັ່ງຊີ້ ເຂົາເຮັດໄດ້. ຕູ້ຄຳຈະຕອບເນາະ ຕູ້ຄຳຈະຕອບແບບຄວາມເປັນຈິງ ແລະ ບໍ່ຂີ້ຕົວະພີ່ນ້ອງ ທີ່ລາວເວົ້າວ່າບໍ່ງົມເບິ່ງເຈົ້າຂອງ ກໍໄປງານບຸນງານຫຍັງ ຄືທີ່ລາວໄປນີ້ ມັນເປັນການໄປຊ່ວຍເຫຼືອກັນ ແລະ ເປັນວຽກເປັນງານ. ເປັນວຽກເປັນງານ. ເພາະວ່າລາວກໍເປັນຜູ້ໃຫຍ່ແລ້ວຜູ້ໜຶ່ງ ລາວກໍອອກມາສ້າງຄອບຄົວເປັນຂອງຕົວເອງແລ້ວ ລາວກໍໄປ ລາວອອກໄປເຕັ້ນໄປຟ້ອນນຳເປັນທຳມະດາ. ເປັນງານບຸນງານດອງງານຫຍັງຈັ່ງຊີ້ເນາະ. ມັນເປັນບ້ານດຽວກັນ ໄປຊ່ອຍກັນ. ແມ່ນ ໄປຊ່ອຍກັນ. ຄືບ່າວໄຊນີ້ເຮັດວຽກຊະ ເຮັດວຽກ ແລ້ວຂ້ອຍກໍໄປຊ່ອຍ. ຕູ້ຄຳມັນມັກຮ້ອງເພງຢູ່ແລ້ວ. ແມ່ນ. ຫຼືມັກກິນເຫຼົ້າກິນເບຍຢູ່ແລ້ວ ກໍເລີຍຖືໂອກາດນີ້ໄປຊ່ອຍ ຢ່າງເຊັ່ນ ແມ່ນ ໂອ້ຍ ຕູ້ຄຳເງິນບໍ່ຫຼາຍເດ້ ຊິຊ່ອຍຫຍັງບ່າວໄຊເດ້ ເອົາຊິ ຂ້ອຍຊິໄປຊ່ອຍຮ້ອງເພງໃນງານເຈົ້າ. ແມ່ນ. ຫຼືຂ້ອຍໄປເຕັ້ນໄປຊ່ອຍເຫຼືອໃນທາງນີ້. ເນີ້ຍ ມັນຊິເປັນແບບນີ້ ພີ່ນ້ອງເອີຍເນາະ. ເພີ່ມຄວາມສະໜຸກສະໜານຂຶ້ນອີກ. ພາຜູ້ທີ່ມາຊ່ອຍບຸນຊ່ອຍງານບ່າວໄຊນີ້ມ່ວນໄປກັບຕູ້ຄຳຫັ້ນນະ. ແມ່ນໆ. ນີ້ເນາະ ກະຢາກໃຫ້ເບິ່ງໃນມຸມມອງນີ້ເນາະ ບໍ່ແມ່ນວ່າ ເອີ ບໍ່ເບິ່ງງ່ອນເຈົ້າຂອງຈັ່ງຊີ້ ບໍ່ແມ່ນ ພີ່ນ້ອງເອີຍເນາະ. ແມ່ນ. ແລະ ຢູທູບຊ່ອງນັ້ນນະ ທີ່ລາວເອີ່ຍເຖິງນະ ກັບນ້ອງສົມຫວັງນີ້ກະ ມັນຄົນລະແບບເດ້ ກະຄົນລະຍີ່ຫໍ້ອີກ. ຄົນລະຕ່າງໄວອີກເນາະ. ນ້ອງສົມຫວັງນີ້ຄື ຕູ້ຄຳເຫັນຕັ້ງແຕ່ຊ່ຳນີ້ພີ່ນ້ອງ. ນ້ອງສົມຫວັງ ຕູ້ຄຳຮຽນ ເພິ່ນຍັງນ້ອຍ. ແມ່ນ ຍັງນ້ອຍຢູ່ ຍັງແກ່ສົ້ງແລ່ນຢູ່ ເວົ້າງ່າຍໆ. ລາວຊິແບບວ່າ ເອີ ຊິເອົາຄວາມກິນເຫຼົ້າກິນເບຍມາປຽບທຽບກັບຢູທູບຊ່ອງນັ້ນ ໄປຮ້ອງເພງເຕັ້ນຈັ່ງຊີ້ນະ ຕູ້ຄຳມາປຽບທຽບບໍ່ໄດ້. ແມ່ນ. ມັນຄົນລະແບບກັນເດີພີ່ນ້ອງເດີເນາະ. ເຂົ້າໃຈ. ເອົາ ກະປະມານນີ້ ຄລິບນີ້ຄືຊິຂໍຕົວຈົບເນາະ ບ່າວໄຊເນາະ. ໂດຍ. ກ່ອນໄປກະຝາກ FC ພໍ່ແມ່ພີ່ນ້ອງ ກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ໃຫ້ແດ່ເດີເນາະ. ສຳລັບຄລິບນີ້ ຕູ້ຄຳກະຊິໄດ້ຂໍຕົວກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບ.